ເຈົ້າໜ້າທີ່ຕຳຫຼວດຖະແຫຼງຂ່າວກ່ຽວກັບຂ່າວປອມທີ່ວ່າຖືກດູດເງິນ 4 ຕື້ ຢູ່ເມືອງວັງວຽງ ແຂວງວຽງຈັນວ່າ. ເຈົ້າ ສະບາຍດີ, ຂ້າພະເຈົ້າ ພັນໂທ ສຸນທອນ ໄຊຍະເດດ ຮອງກອງບັນຊາການ ປກສ ເມືອງວັງວຽງ ແຂວງວຽງຈັນ ຂໍອະນຸຍາດລາຍງານຊີ້ແຈງກ່ຽວກັບເຫດການຄລິບວິດີໂອ ຄົນສັນຊາດຫວຽດນາມ ໄດ້ຖືກກຸ່ມແກ້ງສະແກມເມີດູດເອົາເງິນໃນບັນຊີ 4 ຕື້ກວ່າກີບ ທີ່ເຜີຍແຜ່ລົງໃນສື່ສັງຄົມອອນລາຍ. ຜ່ານການສອບສວນເກັບກຳຂໍ້ມູນຂອງເຈົ້າໜ້າທີ່, ເຫດການໃນເບື້ອງຕົ້ນ ໃນຄັ້ງວັນທີ 19 ກຸມພາ 2026 ທ້າວ ເຈິນ ຍຸຍ ໄບ ສັນຊາດຫວຽດນາມ ໄດ້ເປີດຮ້ານຂາຍເຄື່ອງກໍ່ສ້າງຢູ່ບ້ານຂັນໝາກ ເມືອງວັງວຽງ ແຂວງວຽງຈັນ ຕາມປົກກະຕິ. ຮອດເວລາ 17 ໂມງ 45 ນາທີ ໄດ້ມີເບີໂທລະສັບໝາຍເລກ 661141490930 ໂທເຂົ້າ ອ້າງວ່າໂທມາຈາກສູນຢູນິເທວ ເວົ້າວ່າເບີໂທລະສັບຂອງເຈົ້າໝົດອາຍຸນຳໃຊ້, ຕ້ອງໄດ້ລົງທະບຽນໃໝ່ ແລ້ວຈະມີພະນັກງານໂທຫາເດີ້. ຕໍ່ມາມີໂທລະສັບໝາຍເລກ 02099764237 ໂທເຂົ້າມາທາງວັອດແອັບ ບອກໃຫ້ກົດເຂົ້າລິ້ງປະຕິບັດຕາມຂັ້ນຕອນທີ່ແນະນຳ. ເວລານັ້ນໄດ້ມີນາງ ແສງເພັງ ຄົນບ້ານຂັນໝາກ ເມືອງວັງວຽງ ແຂວງວຽງຈັນ ແລະ ຊາຍບໍ່ຊາບຊື່ໜຶ່ງຄົນ ເຂົ້າໄປຊື້ເຄື່ອງ, ເຫັນທ້າວ ເຈິນ ຍຸຍ ໄບ ກຳລັງລົມໂທລະສັບກ່ຽວກັບການລົງທະບຽນ. ຊາຍຄົນດັ່ງກ່າວຈຶ່ງໄດ້ເວົ້າວ່າ ເຈົ້າເຊົາລົມ, ບໍ່ຕ້ອງເຮັດຕາມເຂົາບອກເດີ້ ເພາະເປັນກຸ່ມແກ້ງສະແກມເມີ ຫຼອກເອົາຂໍ້ມູນເພື່ອດູດເອົາເງິນໃນບັນຊີຂອງເຈົ້າ. ຈາກນັ້ນ ໂທລະສັບຂອງທ້າວ ເຈິນ ຍຸຍ ໄບ ຄ້າງ ບໍ່ສາມາດເຄື່ອນໄຫວໄດ້. ຜູ້ກ່ຽວຕົກໃຈຄິດວ່າເງິນໃນບັນຊີຖືກດູດໝົດແລ້ວ ຈຶ່ງຮ້ອງໄຫ້ຂຶ້ນ. ເວລານັ້ນ ນາງແສງເພັງໄດ້ເອົາໂທລະສັບມາຖ່າຍຄລິບວິດີໂອ ໂດຍທີ່ທ້າວ ເຈິນ ຍຸຍ ໄບ ບໍ່ຮູ້ ແລະ ບໍ່ໄດ້ບອກໃຫ້ຖ່າຍ. ພາຍຫຼັງເກີດເຫດແລ້ວ, ນາງແສງເພັງ ແລະ ຊາຍຄົນບໍ່ຊາບຊື່ ອອກຈາກຮ້ານໄປໂດຍບໍ່ຮູ້ລະອຽດວ່າເງິນໄດ້ຖືກດູດອອກຈາກບັນຊີແທ້ຫຼືບໍ່ ແລະ ບໍ່ຮູ້ວ່າເງິນໃນບັນຊີຂອງທ້າວ ເຈິນ ຍຸຍ ໄບ ມີເທົ່າໃດ. ຈາກນັ້ນ ທ້າວ ເຈິນ ຍຸຍ ໄບ ໄດ້ຢືມໂທລະສັບກຳມະກອນໂທແຈ້ງສາຍດ່ວນ 1555 ຂອງທະນາຄານການຄ້າຕ່າງປະເທດລາວ ເພື່ອບລັອກບັນຊີຂອງຜູ້ກ່ຽວໄວ້ຊົ່ວຄາວ ແລະ ໄດ້ຮັບແຈ້ງຈາກທະນາຄານວ່າ ເງິນໃນບັນຊີຍັງຢູ່ຄົບຕາມຈຳນວນ ບໍ່ໄດ້ຖືກເສຍຫາຍ ແລະ ໃນເວລານັ້ນ ເງິນຂອງຜູ້ກ່ຽວແມ່ນບໍ່ມີຮອດ 4 ຕື້ກີບ. ຈາກນັ້ນ ວັນທີ 20 ກຸມພາ 2026 ເວລາປະມານ 12 ໂມງ, ນາງແສງເພັງໄດ້ເອົາຄລິບດັ່ງກ່າວລົງໃນກຸ່ມເມັສເຊັນເຈີ ກຸ່ມຄອບຄົວ ເພື່ອໃຫ້ພີ່ນ້ອງມີສະຕິລະວັງຕົວ. ຈາກນັ້ນ ໄດ້ມີກຸ່ມຄົນບໍ່ຫວັງດີເອົາຄລິບດັ່ງກ່າວເຜີຍແຜ່ທາງສື່ສັງຄົມອອນລາຍທີ່ບໍ່ຖືກຕ້ອງຕາມຄວາມເປັນຈິງ, ສ້າງຄວາມປັ່ນປ່ວນໃຫ້ແກ່ສັງຄົມ. ຕໍ່ເຫດການດັ່ງກ່າວ, ທ້າວ ເຈິນ ຍຸຍ ໄບ ໄດ້ຖືກກຸ່ມແກ້ງສະແກມເມີໂທຫາຜູ້ກ່ຽວຢ່າງແທ້ຈິງ, ແຕ່ຍັງບໍ່ມີຜົນເສຍຫາຍຫຍັງເກີດຂຶ້ນ. ເງິນຂອງຜູ້ກ່ຽວບໍ່ໄດ້ຖືກດູດເສຍຫາຍ 4 ຕື້ກີບ ຄືດັ່ງກັບສື່ສັງຄົມອອນລາຍກ່າວອ້າງ. ບັນຫາດັ່ງກ່າວນັ້ນແມ່ນບໍ່ມີມູນຄວາມຈິງ. ປັດຈຸບັນ ຄະດີລາຍນີ້ເຈົ້າໜ້າທີ່ພວກເຮົາແມ່ນກຳລັງສືບຕໍ່ດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ດັ່ງນັ້ນ, ກອງບັນຊາການ ປກສ ເມືອງວັງວຽງ ຈຶ່ງຮຽກຮ້ອງມາຍັງບັນດາທ່ານ ພະນັກງານລັດຖະກອນ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ຈົ່ງເສບຂ່າວຢ່າງມີສະຕິ, ຮັບຂໍ້ມູນຈາກສື່ມວນຊົນທາງລັດຖະການເທົ່ານັ້ນ, ໃຫ້ຢຸດເຊົາ ການສົ່ງຂໍ້ມູນທີ່ບໍ່ຖືກຕ້ອງຜ່ານສື່ສັງຄົມອອນລາຍ. ສຳລັບບຸກຄົນໃດທີ່ເຜີຍແຜ່ຂໍ້ມູນບໍ່ຖືກຕ້ອງ, ບິດເບືອນ, ໃສ່ຮ້າຍປ້າຍສີດ້ວຍຮູບແບບຕ່າງໆ ຕ້ອງຖືກດຳເນີນຄະດີຕາມລະບຽບກົດໝາຍ. ຂໍຂອບໃຈນຳສື່ມວນຊົນເມືອງວັງວຽງທີ່ໄດ້ມາເກັບກຳຖະແຫຼງຂ່າວນຳກອງບັນຊາການ ປກສ ເມືອງວັງວຽງໃນຄັ້ງນີ້. ຂໍຂອບໃຈ.